ຣູຕາບາກາເປັນຫົວຜັກຊະນິດໜຶ່ງເນາະທຸກຄົນ ແລ້ວກະມີໄວຕາມິນຊີ ແລ້ວກະມີໄວຕາມິນອີ ແລ້ວກະເປັນແຫຼ່ງທີ່ດີຂອງສາຍໃຍອາຫານ ແລະ ມີສານຕ້ານອະນຸມູນອິດສະຫຼະວ່າຊັ້ນ. ອັນນີ້ແມ່ນຂະນ້ອຍໄດ້ໄປຊອກຂໍ້ມູນມາຈາກກູໂກິນເດີທຸກຄົນ ແລະ ມື້ນີ້ຂະນ້ອຍກະຊິໄດ້ເອົາຫົວຜັກຊະນິດນີ້ມາຕຳໃຫ້ພີ່ໃຫ້ນ້ອງເບິ່ງນຳເນາະ ເພາະວ່າເຫັນຄົນລາວຄົນໄທໃນຕ່າງແດນນີ້ນະ ເຂົາເຈົ້າແຊກັນຫຼາຍວ່າສາມາດເອົາມາຕຳແທນໝາກຫຸ່ງໄດ້ເນາະ ແລະ ກະມີເອື້ອຍຮັກຜູ້ໜຶ່ງເພິ່ນຢູ່ລັດຢູຕາເນາະ ເພິ່ນໄດ້ຕຳກິນຫັ້ນນະ ແລະ ຂະນ້ອຍກະເລີຍຖາມເພິ່ນຫັ້ນນະ ແລະ ເອື້ອຍລາວເລີຍຖ່າຍຮູບແລ້ວກະສົ່ງຊື່ມາໃຫ້ເນາະ. ຈາກນັ້ນມາແລ້ວຂະນ້ອຍກະລອງເອົາມາຕຳກິນເບິ່ງ ແລ້ວກະແຊບ ແລ້ວກະມັກມາເລີຍຫັ້ນນະ ແລະ ມື້ນີ້ຂະນ້ອຍກະເລີຍຖືໂອກາດມາເຮັດເປັນວິດີໂອ ເພື່ອແບ່ງປັນໃຫ້ພີ່ໃຫ້ນ້ອງໄດ້ເບິ່ງນຳເນາະ ເພື່ອວ່າຜູ້ໃດຢາກລອງນຳຫັ້ນນະ. ສ່ວນວ່າລົດຊາດຂອງຫົວຜັກຊະນິດນີ້ ຈະມີຄວາມຫວານໜ້ອຍໜຶ່ງ ແລ້ວກະມີຄວາມຂົມໜ້ອຍໜຶ່ງເນາະທຸກຄົນ ແລ້ວກະມີຄວາມມັນໆໜ້ອຍໜຶ່ງ. ສະຫຼຸບແລ້ວລວມໆ ສຳລັບລົດຊາດທີ່ລີ້ນຂະນ້ອຍສຳຜັດມານັ້ນ ຂະນ້ອຍວ່າມັນຄ້າຍໆຄືກັນກັບໝາກຫຸ່ງຂ້າງບ້ານເຮົາຫັ້ນເນາະ. ແຕ່ມື້ນີ້ຂະນ້ອຍກະຈະມາຕຳໃຫ້ພີ່ໃຫ້ນ້ອງເບິ່ງນຳເນາະ. ສ່ວນວ່າລາຄາຂອງເພິ່ນນະບໍ່ໄດ້ແພງທຸກຄົນ ພາວໜຶ່ງມີແຕ່ດອນປາຍອີກ ຖືກກວ່າໝາກຫຸ່ງອີກຊ້ຳ. ສ່ວນວິທີການຕຳກະຕຳຄືກັນກັບໝາກຫຸ່ງຫັ້ນແຫຼະທຸກຄົນ ໃສ່ບັກເຜັດ ໃສ່ກະທຽມ ໃສ່ອັນນັ້ນໝາກຖົ່ວດິນລົງໄປ ຖ້າແມ່ນວ່າຜູ້ໃດມັກຫັ້ນນະ ແລ້ວກະໃສ່ໝາກນາວ ແລ້ວຂະນ້ອຍກະຊິມາປົນເສັ້ນເຂົ້າປຸ້ນໜ້ອຍໜຶ່ງເນາະ ແລ້ວກະເຄື່ອງປຸງກະຂາມປຽກບໍ ຫຼືວ່າອັນນັ້ນແປ້ງນົວບໍ ປາແດກບໍຫັ້ນແຫຼະເນາະ ຜູ້ໃດມັກລົດຊາດແບບໃດກະໃສ່ລົງໄປເນາະ. ອັນຫົວຜັກຣູຕາບາການີ້ນະ ແມ່ນຂະນ້ອຍກິນມາໄດ້ 4 ປີປາຍແລ້ວເດີທຸກຄົນ ແລ້ວກະກາຍເປັນແບບວ່າຫົວຜັກທີ່ແບບວ່າທຸກຄົນໃນເຮືອນນີ້ມັກຫຼາຍເນາະ ແລ້ວກະເກືອບວ່າຊິບໍ່ໄດ້ຊື້ບັກຫຸ່ງມາກິນຫັ້ນລະ. ຖ້າຜູ້ໃດຍັງບໍ່ເຄີຍກິນກະລອງໄປຊື້ມາຕຳລອງເບິ່ງເດີ.